ເລື່ອງຕໍ່ຄິວ ຊ່ວງນີ້ຫຼາຍໆປ້ຳກໍຄ່ອນຂ້າງທີ່ຈະຂາດແຄນເນາະ ປ້ຳນັ້ນກໍ ໂອ້ ເບິດວ່າຊັ້ນ ໂອ້ຍ ບໍ່ໄດ້ຕິຊ່ວງນີ້ ເສດຖະກິດບ້ານເມືອງເຮົາ. ໂອເຄ ມາທຸກຄົນເນາະ ເຮົາມາໂຟກັສທີ່ການເທຣດເນາະ ການເກັງກຳໄລໃນຮອບນີ້ເນາະ ເຮົາບໍ່ຈຳເປັນວ່າຕ້ອງໂຟກັສເປັນເດືອນ ເປັນອາທິດ ເປັນມື້ເນາະ ແຕ່ວ່າເຮົາຈະໂຟກັສໃນຮອບນີ້ເນາະ ເຮົາເຮັດຈັ່ງໃດໃຫ້ມັນດີທີ່ສຸດເນາະ ໃນການວິເຄາະກຣາຟ ໃນການອອກອໍເດີເນາະ ໃນການເກັງກຳໄລໃນໜຶ່ງຮອບເນາະ ເຮົາຕ້ອງໂຟກັສໃນຈຸດນີ້ເນາະ. ສຳລັບຮອບນີ້ທຸກຄົນເນາະ ຂ້ອຍເອົາຕົ້ນທຶນມາ 500 ຫຼຽນເດີເນາະ ຕັ້ງເປົ້າໄວ້ 10 ຫາ 20% ຂອງຕົ້ນທຶນໃນໜຶ່ງຮອບເດີທຸກຄົນເດີ. ອັນນີ້ຄືເປົ້າໝາຍທີ່ຂ້ອຍສາມາດເກັບກຳໄລໄດ້ ແລ້ວກະສາມາດປັ່ນພອດຂຶ້ນມາໄດ້ເນາະ ຍ້ອນວ່າຂ້ອຍເກັບແບບນີ້ໃນແຕ່ລະຮອບເນາະ. ຄົນເບິ່ງຄລິບຂ້ອຍຍ້ອນຫຼັງກໍໄດ້ເນາະ ຊ່ວງຫຼັງໆມານີ້ ຂ້ອຍຈະເກັບ 10 ຫາ 20% ຂອງຕົ້ນທຶນເນາະ ໃນໜຶ່ງຮອບເນາະ. ຖ້າວ່າມື້ໜຶ່ງເຂົ້າໄປເທຣດຫຼາຍຮອບກໍຊິໄດ້ກຳໄລຫຼາຍ ບາງມື້ທີ່ບໍ່ມີເວລາແດ່ກໍຊິໄດ້ກຳໄລໜ້ອຍເນາະ ແຕ່ກໍບໍ່ເປັນຫຍັງເນາະ ການລົງທຶນເຮົາກໍຕ້ອງເບິ່ງເປັນໄລຍະຍາວເນາະ. ເດືອນນີ້ອາຈານວາງແຜນຈະເກັບກຳໄລເທົ່າໃດ? ບໍ່ຫຼາຍເນາະ ຄືເກົ່າເນາະ ຄືເກົ່າ ເຮັດຄືເດືອນທີ່ຜ່ານມາ ແຕ່ວ່າຍັງຕາມແຜນເກົ່າຢູ່ ກະຊິອັບເດດໄປເລື້ອຍໆເນາະ. ກະຄືວ່າແດ່ ບາງເດືອນກະ ໂອ້ ມີວຽກສ່ວນໂຕເຂົ້າມາຈັ່ງຊັ້ນຈັ່ງຊີ້ເນາະ ຄືຂ້ອຍເອງກໍບໍ່ ວາງແຜນອອກ ບໍ່ໄດ້ ງົບ 10 ຫຼຽນ ງົບ 10 ຫຼຽນຫວາ ປ້າ ງົບ 10 ຫຼຽນນີ້ກະຕ້ອງອາໄສຄວາມສາມາດໃນການວິເຄາະກຣາຟລະດັບໜຶ່ງໄດ້ເນາະ ເຮົາຕ້ອງເທຣດໃຫ້ມີອັດຕາການຊະນະທີ່ສູງເນາະ ເຮົາຈັ່ງສາມາດສ້າງກຳໄລໄດ້ເນາະ. ງົບນ້ອຍກະໄດ້ ແຕ່ວ່າເຮົາຕ້ອງເກັ່ງແດ່ເນາະ ເລື່ອງການວິເຄາະເນາະ. ຖາມວ່າຕັ້ງເປົ້າກະເອົາມື້ລະ 2 ຫຼຽນ 3 ຫຼຽນເບິ່ງ ຄັນເຮັດໄດ້ເນາະ ຖ້າວ່າໄດ້ແລ້ວກະຄ່ອຍໆຫຍັບຂຶ້ນເນາະ. ໂອເຄ ມາເບິ່ງຂ້ອຍເທຣດເປັນກໍລະນີສຶກສາກໍໄດ້ເດີທຸກຄົນເດີ. ໃຜທີ່ມີງົບເນາະ ມີເງື່ອນໄຂຢາກເທຣດຕາມ ຕາມໄດ້ສ່ວນໄດ້ເນາະ ວິເຄາະໄປນຳກັນເດີ ສຳລັບໂຕນີ້ເນາະ. ຕ້ອງຍອມຮັບຄວາມສ່ຽງໃຫ້ໄດ້ທຸກຄົນເນາະ ເວລາເສຍເຮົາຈັ່ງບໍ່ໂທດກັນເນາະ. ມາ ກຣາຟໂຊລານາເປັນແນວໂນ້ມຂາລົງເນາະ ແຕ່ມັນກໍລົງມາຫຼາຍເດ້ ເຮົາເບິ່ງນີ້ມັນຄ່ອນຂ້າງທີ່ຈະລົງມາລະດັບໜຶ່ງແລ້ວເນາະ. ຈາກຈຸດທີ່ເສັ້ນສີສົ້ມນີ້ເນາະ ມັນຕັດເສັ້ນສີຟ້າລົງມານີ້ ມັນບົ່ງບອກຖືວ່າເປັນແນວໂນ້ມຂາລົງ ແຕ່ມັນລົງມານີ້ກໍຄ່ອນຂ້າງທີ່ຈະ ໂອ້ ເບິ່ງຈາກຖານແນວຮັບເນາະ ໂຕທີ່ມັນເຄີຍລົງມານີ້ກໍຕ່ຳແລ້ວໃດ໋ທຸກຄົນເນາະ. ຊ່ວງນີ້ມີໂອກາດທີ່ຈະໄຊເວເນາະ ຫຼືວ່າກັບໂຕຂຶ້ນກໍເປັນໄປໄດ້ເນາະ. ຫຼັກໆແລ້ວຂ້ອຍຈະຄູນເງິນໃຫ້ໄດ້ປະມານຫ້າໄມ້ເດີ ບໍ່ວ່າຕົ້ນທຶນນ້ອຍ ຫຼືວ່າຕົ້ນທຶນຫຼາຍ ເຮົາຕ້ອງເດີນໃຫ້ໄດ້ຫຼາຍໄມ້ເນາະ. ໂອເຄ ອໍເດີຕໍ່ໄປຈະເປັນອໍເດີແລກເດີທຸກຄົນເດີ. ມາ ດຽວຂ້ອຍຈະໄປອໍເດີລະ 20 ຫຼຽນເດີ. ຖ້າວ່າເສຍ 20 ລະຄູນເປັນ 40 ຄູນເປັນ 80 ຄູນເປັນ 160 ຄູນເປັນ 320 ປະມານຫ້າໄມ້ເນາະ. ໄດ້ຈ້ະ ຫົກໄມ້ເລີຍຈ້ະ ຄູນ 15. ມາເບິ່ງນຳກັນເນາະ ວ່າຫ້າໄມ້ນີ້ຊິພາດບໍ່. ຖ້າວ່າເຮົາບໍ່ພາດເກີນຫ້າໄມ້ຕິດເນາະ ເຮົາຊິພາດສາມພາດສີ່ໄມ້ກໍຢ່າ ຂໍພຽງແຕ່ໄມ້ທີຫ້າເຮົາວິນເນາະ. ຖ້າວ່າງົບເຮົາຄູນໄດ້ແຕ່ຫ້າໄມ້ ເຮົາພາດຮອດຫ້າໄມ້ ໄມ້ທີຫົກຈັ່ງໄປວິນນີ້ ສະແດງວ່າເຮົາຂາດທຶນເນາະ. ອັນນັ້ນຄືຫຼັກການໃນການບໍລິຫານເງິນຂອງເຮົາເນາະ ໃນການເດີນເງິນ. ໂອເຄ ມາທຸກຄົນເນາະ ໃນທາມເຟຣມໄລຍະສັ້ນເນາະ ເອີ້ນວ່າ 30 ວິນາທີ ເທຣດໃນຮູບແບບ binary option ເນາະ ຢູ່ໃນໂບຣກເກີກະດານເທຣດຂອງ BX Trade ນີ້ ຄ່ອນຂ້າງທີ່ຈະຜັນຜວນສູງເນາະ ຜັນຜວນແຮງຫຼາຍເດີ ຕ້ອງລະມັດລະວັງເນາະ ບໍ່ມີຫຍັງທີ່ວ່າແນ່ນອນ. ໂອເຄທຸກຄົນ ອໍເດີນີ້ຕາມຊື້ມາ ອໍເດີແລກລອງຕາມ Net Volume ເນາະ ອິນດິເຄເຕີໂຕນີ້ຄ່ອນຂ້າງທີ່ຈະຊີ້ລົງເນາະ ແຕ່ວ່າມາເບິ່ງນຳກັນເນາະ. ຖ້າເບິ່ງແທ່ງທຽນນີ້ກໍເປັນແທ່ງທຽນໂດຈິແລ້ວເນາະ. ໂອ້ ລໍຖ້າອີກຈັກໜ້ອຍທຸກຄົນເນາະ ຈຸດຕາມຊື້ນີ້ຍັງບໍ່ຄອນເຟີມເນາະ ກໍຄືເສັ້ນໂຕນີ້ເນາະ ມັນຍັງບໍ່ຕັດກັນຂຶ້ນເທື່ອ. ຖ້າເສັ້ນມັນຕັດກັນຂຶ້ນປຶບ ເຮົາຕາມຊື້ເລີຍເນາະ ເຮົາຕາມຊື້ເລີຍ ບໍ່ຂຽວໄມ້ທີໜຶ່ງ ມັນຕ້ອງຂຽວໄມ້ທີສອງນະ. ໂອເຄ ໂອ້ ອໍເດີແລກແຮກໝານ ໂອ້ ງາມໆເລີຍ. ໂອເຄ ອໍເດີຖັດໄປແຫກໂຄ້ງ ອໍເດີຖັດໄປແຫກໂຄ້ງວ່າ ບໍ່ໄດ້ຕິ ມາ ໄປກັນຕໍ່ເນາະ ເດີນເງິນເບົາໆເນາະ ຄ່ອຍໆເກັບເອົາເນາະ ເພື່ອເປັນການຫຼຸດຜ່ອນຄວາມສ່ຽງເນາະ. ເຮົາຕ້ອງຄຳນຶງເຖິງຄວາມສ່ຽງເນາະ ທຸກການລົງທຶນມີຄວາມສ່ຽງ ຜົນຕອບແທນສູງ ຄວາມສ່ຽງຍິ່ງສູງ. ມາ ອໍເດີນີ້ຖ້າວ່າມັນເປັນແທ່ງທຽນແດງເດີທຸກຄົນເດີ ຂ້ອຍຈະຂໍຕາມຊື້ອີກໄມ້ໜຶ່ງ. ມາ ສາເຫດທີ່ວ່າຕາມຊື້ເດີທຸກຄົນເດີເນາະ ຖ້າກຣາຟມັນກັບໂຕເປັນແນວໂນ້ມຂາຂຶ້ນເນາະ ມັນຂຶ້ນມາຮອດສີ່ແທ່ງທຽນຂຽວໂຕນີ້ເນາະ ແລະມັນພັກໂຕແດງເນາະ ມັນຈະຂຶ້ນຕໍ່ໄດ໋ ຖ້າວ່າມັນກັບໂຕເປັນຂາຂຶ້ນເນາະ ເວັ້ນແຕ່ມັນຈະໄຊເວເນາະ ຖ້າວ່າໄຊເວມີໂອກາດລົງມາແດງໄດ້. ມາເບິ່ງນຳກັນເນາະ ອໍເດີນີ້ ວ່າມັນຊິຕັດຂຶ້ນໄດ້ບໍ່ເນາະ ເສັ້ນໂຕນີ້ກໍຍັງກ້ຳກຶ່ງຢູ່ເນາະ ຍັງກ້ຳກຶ່ງຢູ່. ຈັ່ງໃດລຸກຂຶ້ນໄປແຮງໆຕິ ໄດ້ນະ ອໍເດີນີ້ໄດ້ນະ ຂຶ້ນໄປ ຂຶ້ນໄປລູກ ລູກພໍ່ ໂອເຄ ໂອ້ ສະເໝີທຸກຄົນເນາະ ກາບຊົງນີ້ ໂອ້ຍ ໜ້ອຍດຽວເນາະ ໜ້ອຍດຽວ ສະແດງວ່າຍັງໄຊເວຢູ່ທຸກຄົນເນາະ ກາບຍັງໄຊເວຢູ່. ຖ້າວ່າໃຜທີ່ມັກໃນຈຸດນີ້ກະຈັດໄປທຸກຄົນເນາະ ໃຜທີ່ຍັງບໍ່ໝັ້ນໃຈໃນຈຸດນີ້ກໍໃຫ້ເບິ່ງເອົາເປັນກໍລະນີສຶກສາເນາະ. ໂອເຄ ປັບເງິນມາເດີນເງິນປົກກະຕິ ອໍເດີນີ້ຂໍຕາມຊື້ອີກເນາະ. ສັງເກດເຫັນແລ້ວໄດ໋ທຸກຄົນເນາະ ວ່າເສັ້ນສີສົ້ມໂຕນີ້ເນາະ ເລີ່ມລະ ເລີ່ມທີ່ຈະຕັດເນາະ ແຕ່ວ່າຍັງບໍ່ຊັດເຈນເນາະ. ຖ້າເສັ້ນມັນກົງເນາະ ຕັດຂຶ້ນຊັດເຈນນີ້ ຫ້ວຍ ເປັນແນວໂນ້ມຂາຂຶ້ນງາມໆເນາະ. ອ້າວ ຈັ່ງໃດເນາະ ແທ່ງທຽນມັນນ້ອຍໂພດຫັ້ນນະ ວິເຄາະຍາກໆໜ້ອຍໜຶ່ງ. ໂອເຄ ມາ ຈັ່ງໃດກໍຕ້ອງງາມໆແລ້ວນະຮອບນີ້. ສວຍໆໆ ສັງເກດເບິ່ງຈຸດທີ່ມັນຈະກັບໂຕດີໆທຸກຄົນເນາະ. ເຮີ້ຍ ຢ່າລູກ ໂອ້ ຢ່າຟ້າວລົງມາ ຢ່າຟ້າວລົງມາ ຂຶ້ນໄປຕິ. ໂອເຄ ໂອເຄ ໂອ້ໂຫ ເກືອບໄປເນາະທຸກຄົນເນາະ 1 ວິສຸດທ້າຍເນາະ ກັບຂຶ້ນໄປໄດ້. ຍັງໄຊເວຢູ່ເນາະທຸກຄົນເນາະ ກາບມັນຈະບໍ່ໄດ້ຂຶ້ນແບບລົງແລ້ວກະຂຶ້ນເນາະ ມັນລົງມາມັນຈະໄຊເວໜ້ອຍໜຶ່ງເນາະ ໄຊເວ ໄຊເວໜ້ອຍໜຶ່ງລະ ມັນຈະເລີ່ມປັບໂຕເປັນຂາຂຶ້ນເນາະ ມັນຈະເປັນແບບນັ້ນເນາະ. ໂອເຄ ໄປກັນຕໍ່. ໂອເຄ ຊື້ອີກໄມ້ໜຶ່ງເດີ ຊື້ອີກໄມ້ໜຶ່ງ. ໂອ້ ແຮ່ງຊື້ຫຼາຍແທ້ ຊື້ອີກເນາະ ຊື້ອີກ. ໂອ້ ແຕ່ວ່າຂຶ້ນສູງໜ້ອຍໜຶ່ງເດີ. ອໍເດີນີ້ນີ້ ຢ້ານມັນພັກໂຕແດງກໍພໍປານນັ້ນເນາະ. ໂອ້ ແຫກໂຄ້ງແລ້ວອາຈານ. ໂອ້ ໜ້າຈະແຫກໂຄ້ງແລ້ວຕິ. ອໍເດີນີ້ສວດເນັດວອລຸ່ມໄປ ເພາະວ່າເນັດວອລຸ່ມຊີ້ຂຶ້ນເນາະ. ໂອ້ ໜ້າຈະພັກໂຕເນາະທຸກຄົນເນາະ. ໜຶ່ງ ສອງ ສາມ ມັນຂຶ້ນແຮງຕອນທ້າຍເນາະ ເສຍດາຍ ແຕ່ວ່າມັນຂຶ້ນແຮງຕອນທ້າຍ. ໄດ້ບໍ່? ໂອ້ ໜ້າຈະ ທຸກຄົນເນາະ ໜ້າຈະພັກໂຕອີ່ຫຼີ. ເຫັນບໍ່ເນາະ ຈັ່ງຊີ້ແຫຼະ ຖ້າວ່າມັນຂຶ້ນໄປຈວດບາດດຽວນີ້ ມັນຈະກັບລົງມາເນາະ ຄືໂຕນີ້ເນາະ. ຖ້າມັນກໍ່ໂຕຂຶ້ນໄປນີ້ງາມເລີຍ. ທຸກຄົນເນາະ ຄອນເຟີມໄວ້ແລ້ວເນາະ ຖ້າວ່າມັນລົງມາສອງແທ່ງແດງຈັ່ງຊີ້ ກາບຊົງນີ້ອາດຈະໄຊເວເນາະ. ຖ້າເຮົາຕາມເນັດວອລຸ່ມອາດຈະມີກຳໄລ ຖ້າວ່າໄຊເວເດີ. ໂອເຄ ຄູນເງິນຂຶ້ນໄປ 40 ຫຼຽນ. ອໍເດີນີ້ຕາມຊື້ຂຶ້ນໄປເລີຍບາດນີ້ ມາ ຕາມຊື້ຂຶ້ນໄປ ຢ່າຟ້າວຂຶ້ນຂຽວລູກ ຢ່າຟ້າວຂຶ້ນຂຽວ. ອຸ້ຍ 1 ວິສຸດທ້າຍທຸກຄົນເນາະ ມີແຮງຊື້ ຜັກດັນລາຄາຂຶ້ນໄປຂຽວກ່ອນເນາະ. ສຳລັບແທ່ງທຽນນີ້ມາເບິ່ງນຳກັນ. ໂອ້ ເນັດວອລຸ່ມຊີ້ຂຶ້ນເລີຍຕອນທ້າຍເນາະ ອຸດສ່າວ່າຊິຕາມເນັດວອລຸ່ມຊະເນາະ. ມີການປ່ຽນແປງຊ່ວງທ້າຍເນາະ ກຣາຟຊ່ວງນີ້. ມາ ເຮົາມາເບິ່ງນຳກັນວ່າມັນຈະຂຶ້ນຂຽວໄດ້ບໍ່. ຂາຂຶ້ນລະ ຕ້ອງກັບໂຕລະ ຕ້ອງກັບໂຕລະລູກ ຂຶ້ນໄປຍາວໆ. ໂອເຄ ໂອເຄ ນິ່ງໄວ້ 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 ນິ່ງໄວ້. ລຽບຮ້ອຍ. ໂອເຄທຸກຄົນເນາະ ເຫັນບໍ່ ເສັ້ນໂຕນີ້ນີ້ເລີ່ມແລ້ວເນາະ. ເມື່ອກີ້ນີ້ມັນຂະໜານກັນເນາະ ມັນຕິດແປະກັນເລີຍເນາະ ມັນກະໄຊເວໜ້ອຍໜຶ່ງ ຫຼັງຈາກນັ້ນກະເລີ່ມກັບໂຕເປັນເທຣນຂາຂຶ້ນລະ. ໂອ້ ຂຶ້ນສາມຂຽວນີ້ອັນຕະລາຍເດີ. ຖ້າວ່າແທ່ງນີ້ລົງແດງນີ້ ເຮົາຄອນເຟີມວ່າເຮົາຈະຊື້ອີກເນາະ. ໂອເຄ ລົງມາແດງຕາມທີ່ເວົ້າເນາະ. ເອົາ ປັບເງິນ ອໍເດີນີ້ຈັດຊື້ຂຶ້ນໄປອີກທຸກຄົນເນາະ ຈັດຊື້ຂຶ້ນໄປ. ເນັດວອລຸ່ມຊັດເຈນເນາະ ອາດຈະພັກໂຕແລ້ວກໍສະຫຼັບຂຶ້ນໄປຂຽວໄດ້. ທຸກຄົນສັງເກດເຫັນເສັ້ນສີສົ້ມຕົວນີ້ບໍ່? ມັນເລີ່ມຕັດຂຶ້ນໄປແລ້ວເນາະ ເລີ່ມຕັດເສັ້ນສີຟ້າຂຶ້ນໄປແລ້ວ. ເລີ່ມທີ່ຈະມີລະ ມີແວວລະເນາະ ມີແວວຈຸດຕັດກັນ ແລ້ວກໍເລີ່ມຊີ້ຂຶ້ນໄປລະ ມີໂອກາດເປັນແນວໂນ້ມຂາຂຶ້ນນະທຸກຄົນເດີ. ງາມໆ ອໍເດີນີ້ ງາມໆ ລຸກຂຶ້ນໄປຍາວໆ ຢ່າເຮັດຈັ່ງຊັ້ນ ຢ່າເຮັດຈັ່ງຊັ້ນ ໄດ້ນະ. ອໍເດີນີ້ຈັ່ງໃດກໍຂຽວໄດ້ ຈັ່ງໃດກໍຂຽວໄດ້. ນິ່ງໄວ້ກ່ອນລູກ ສາມ ສອງ ໜຶ່ງ ນີ້ ເຮີ້ຍ ທຸກຄົນເນາະ ຈັດໄປ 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 ກຳໄລ 75 ຫຼຽນແລ້ວເນາະ. ໂອເຄ ໄປກັນຕໍ່ ໄປກັນຕໍ່ ມາ ກໍຂໍໃຫ້ຫາຈຸດທຳກຳໄລໃຫ້ໄດ້ທຸກຄົນເນາະ. ໂອເຄ ຖ້າວ່າແທ່ງທຽນນີ້ລົງມາແດງອີກ ໂອເຄ ຖ້າມັນເປັນແທ່ງທຽນແນວນີ້ເນາະ ເນັດວອລຸ່ມຊີ້ລົງ ເຮົາຈະຊື້ອີກເດີເນາະ. ຖ້າວ່າບໍ່ມີຫຍັງປ່ຽນ ໂອ້ ຂຶ້ນຂຽວ ຕາມແຮງຊື້ລອງເບິ່ງແທ່ງໜຶ່ງ. ອໍເດີນີ້ສວດເນັດວອລຸ່ມໄປທຸກຄົນເນາະ. ມາເບິ່ງນຳກັນວ່າມັນຊິຂຶ້ນໄປສາມຂຽວໄດ້ບໍ່. ຖ້າ ຖ້າວ່າແຮງຊື້ກໍ່ໂຕຂຶ້ນມານີ້ ມັນຈະຂຶ້ນມາລະດັບນີ້ເນາະ. ຫັ້ນນາ ວ່າແລ້ວ. ມາເບິ່ງນຳກັນທຸກຄົນເນາະ ວ່າມັນຈະຂຶ້ນມາລະດັບນີ້ໄດ້ບໍ່ເນາະ. ມາລຸ້ນເບິ່ງນຳກັນ ເພາະວ່າແທ່ງທຽນມັນທັງເທິງກໍມີໄສ້ແດ່ ທັງລຸ່ມກໍມີໄສ້ເນາະ ອັນຕະລາຍ ມີໂອກາດ. ໂອເຄ ໄດ້ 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 ອໍເດີນີ້ຈັ່ງໃດກໍຂຽວໄດ້ນະ ເຊື່ອໝັ້ນນະ. ກັບໂຕເປັນຂາຂຶ້ນ ມັນຕ້ອງມີຂຽວແລ້ວເນາະ. ເຫັນບໍ່ທຸກຄົນເນາະ ຈຸດທີ່ເຮົາຈະຕາມຊື້ໄດ້ນີ້ ເຮົາສັງເກດເບິ່ງດີໆເນາະ. ກາບມັນລົງມາຕ່ຳແລ້ວເນາະ ລົງມາຕ່ຳແລ້ວ ແລ້ວກໍເລີ່ມມີແຮງຊື້ເຂົ້າມາ ແລ້ວກໍອິນດິເຄເຕີໂຕນີ້ຕັດກັນເນາະ ເຮົາຈະຕາມຊື້ເນາະ. ຊິໄປຕາມຂາຍໃນຊ່ວງປາຍໆນີ້ບໍ່ໄດ້ເນາະ ມັນຈະກັບໂຕແລ້ວເນາະ. ເລີ່ມກໍ່ໂຕ ໂອ້ ແທ່ງນີ້ຄືແຮງແທ້ລະ. ມາ ຕາມຊື້ອີກ ມາ ຊື້ເລີຍຮອບນີ້ ຈຸດນີ້ລະ ຕາມຊື້ເລີຍເດີ. ມາເບິ່ງນຳກັນເນາະ ແຮງຂາຍເທລົງມາແຮງ ແຕ່ວ່າເປັນຂາຂຶ້ນຈັ່ງຊີ້ນີ້ ຫ້ວຍ ລົງມາກໍພັກໂຕເທົ່ານັ້ນແຫຼະ. ມາເບິ່ງນຳກັນທຸກຄົນເນາະ ອໍເດີນີ້ ຖ້າເປັນຂາຂຶ້ນແລ້ວແນ່ນອນເນາະ ມັນຈະພັກໂຕ ແລ້ວກໍມັນກໍຂຶ້ນຂຽວຕໍ່ ພັກໂຕແລ້ວກໍຂຶ້ນຂຽວຕໍ່ເນາະ. ຈານ ຈັ່ງໃດ ອິນດິເຄເຕີໂຕໃດເຂົ້າມາຊ່ວຍ? ສຳລັບອິນດິເຄເຕີມັນກໍມີຫຼາຍເນາະ ຢູ່ທີ່ວ່າເຮົາຖະໜັດນຳໃຊ້ເປັນ. ຂຽວຕິລູກ ຂຽວ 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 ຂຽວ. ໂອ້ ນິ່ງກິບເລີຍເນາະ ສຳລັບອິນດິເຄເຕີເນາະ. ມືໃໝ່ນີ້ອາດຈະຍັງບໍ່ຮູ້ຈັກຊື່ຂອງມັນເນາະ ສຳລັບສອງເສັ້ນອິນດິເຄເຕີໂຕນີ້ Moving Average Double ເດີທຸກຄົນເດີເນາະ. Moving Average Double ເນາະ ຕົວເທິງນີ້ເຮົາກົດໃສ່ມັນຈະອອກມາເລີຍເນາະ. ແລ້ວກໍຕົວລຸ່ມ Net Volume ເນາະ. ສຳລັບຄລິບສອນເຂົາກໍມີຢູ່ເນາະ ຢູ່ໃນ YouTube ໄປເບິ່ງຄືນເດີ. ໂອເຄ ອໍເດີນີ້ທຸກຄົນເນາະ ຕາມຊື້ອີກກ່ອນ ມາ ຕາມຊື້ອີກກ່ອນ ຕາມຊື້ອີກກ່ອນ. ເຖິງແມ່ນວ່າ Net Volume ຈະຊີ້ຂຶ້ນເນາະ ແຕ່ແນວໂນ້ມຂາຂຶ້ນຈັ່ງຊີ້ນີ້ກະມີໂອກາດເນາະ ມີໂອກາດຂຶ້ນໄປຕໍ່ໄດ້ ເພາະວ່າເສັ້ນໂຕນີ້ມັນຍັງໃກ້ໆກັນ ມັນຍັງຂະໜານກັນຫັ້ນນະເນາະ. ເພາະວ່າແທ່ງທຽນແດງໂຕນີ້ກໍລົງມາພັກໂຕແລ້ວເດ້ເນາະ ຖ້າงั้ນກະຂຽວມີໂອກາດຫຼາຍກວ່າເດີທຸກຄົນເດີເນາະ. ໃນການວິເຄາະຂອງຂ້ອຍເນາະ ມັນບໍ່ມີຫຍັງຄອນເຟີມວ່າ 100% ເນາະ ແຕ່ມັນຢູ່ ໂອ້ໂຫ ງາມໆ ງາມໆ ອໍເດີນີ້ ເອີ ງາມໆເລີຍເນຍ. ເຮີ້ຍ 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 ໂອ້ ບໍ່ໜ້າເວົ້າເລີຍ ງາມໆນີ້ເນາະ. ໂອ້ ບໍ່ມີການເສຍ ມີແຕ່ສະເໝີກັບກຳໄລ. ໂອ້ໂຫ ສະເໝີເສີຍ. ກຳລັງວ່າງາມໆເລີຍ ວ່າຊິວິນງາມໆເລີຍທຸກຄົນ. ມັນກະຢູ່ບົນພື້ນຖານການວິເຄາະເນາະ ບໍ່ມີໃຜຮູ້ລ່ວງໜ້າເນາະ. ຖ້າงั้ນເຮົາກໍຕ້ອງເຊຟໆເນາະ ບໍລິຫານຄວາມສ່ຽງດີໆ. ໂອເຄ ເອົາ ສະເໝີບໍ່ເປັນຫຍັງ ອໍເດີນີ້ຕາມຊື້ຂຶ້ນໄປອີກ. ລົງມາພັກໂຕແດງເນາະ Net Volume ຊີ້ລົງມາຊັດເຈນຈັ່ງຊີ້ ມີໂອກາດສະຫຼັບເນາະ ມີໂອກາດສະຫຼັບຂຶ້ນໄປຂຽວໄດ້ ເພາະວ່າເຮົາສັງເກດເບິ່ງອິນດິເຄເຕີໂຕນີ້ກໍ ມັນຍັງຂະໜານກັນຂຶ້ນເນາະ ແຕ່ວ່າມັນບໍ່ໄດ້ຂຶ້ນແບບຊັດເຈນຄືໂຕນີ້ເນາະ. ຖ້າມັນຂຶ້ນແບບຊັດເຈນໂຕນີ້ ມັນຈະຂຶ້ນແຮງເນາະ ມັນຈະຂຶ້ນແຮງ. ຫ້ວຍ ລົງມາລູກ ອ້າວ ແໝ ສວນນະ ສວນວ່າບໍ່ໄດ້ຕິ ເຮົາຕ້ອງຕາມກັນລະເນາະ ມັນຈັ່ງອອກທາງດຽວກັນ ລົງມາແດງໃຫ້ບໍ່ໄດ້ເດ້. ມີວິຊາການ ງາມໆ ງາມໆ ເອົາດຽວນີ້ ສວຍ. ເຮີ້ຍ ມັນຢາກເກີນຫັ້ນນະ ວິຊາການສອງຄົນເດ້ຈານ ເອົາດີເດ້ມື້ນີ້ ແມ່ນບໍ່? ເອົ້າ ວິນມັນຈັ່ງໄມ່ຕິດ. ໂອ້ ຄັນວ່າບໍ່ສະເໝີນີ້ເນາະ ຄົນໜຶ່ງຊື້ ຄົນໜຶ່ງຂາຍເດ້. ອໍ ແລ້ວແຕ່ທຸກຄົນເນາະ. ເອົ້າ ໝັ້ນໃຈໃນຕົນເອງເປັນການດີເນາະ. ເອີຍ ກຳໄລ ນີ້ອາຈານວິກິນດູມື້ນີ້ນະ ກິນບວກ ບວກໃດ໋. ມື້ແລງນີ້ຊິເປີດມີຕິງອີກເນາະ. ໂອເຄ ດຽວເບິ່ງ ເບິ່ງນີ້ ມື້ແລງນີ້ກິນຕິດລົບຈານ ເບິ່ງນີ້ ແມ່ນບໍ່? ໂອ້ຍ ນີ້ ລະດັບນີ້ລະບໍ່ຢ້ານ ບໍ່ຢ້ານ ບໍ່ຢ້ານ. ເຮົາຕ້ອງໝັ້ນໃຈໄວ້ກ່ອນເນາະ ມັນຊິເປັນຈັ່ງໃດກໍຢ່າ ໝັ້ນໃຈໄວ້ກ່ອນເນາະ. ໂອເຄ ທຸກຄົນເນາະ ຮອບນີ້ເດີ ໄດ້ກຳໄລມາ 20 ປາຍເປີເຊັນເນາະ 20 ປາຍເປີເຊັນ. ແຕ່ຫຼັກໆເນາະ ໂຕທີ່ໄດ້ ໄດ້ຍ້ອນຫຍັງເນາະ? ຫຼັກໆເຮົາຕ້ອງສັງເກດເບິ່ງແນວໂນ້ມດີໆເດີທຸກຄົນເດີ. ເບິ່ງແມ່ຂ້ອຍອອກອໍເດີເນາະ.